ຮະ? ຊິບໍ່? ຕຳຫຼວດເພິ່ນໃສ່ໃນນີ້ແຕ່ວ່າ ຊິລະວ່າ ນັ້ນໆ ໂອ້ ຄື ສະບາຍດີເດີເນາະ. ລອງເບິ່ງຊື່ ໂອ້ ນີ້ບໍ່ ລົດຄັນໃໝ່ນະ ບໍ່ແກ້ວ? ແມ່ນ. ໂອ້ ຄັກໆ ໃຜເດ້ຊິເປັນຜູ້ໂຊກດີນີ້ເນາະ. ຈັກວ່າຢູ່ແຖວເໜືອນີ້ ຢູ່ແຖວເໜືອນີ້ບໍ່? ບໍ່ໄດ້. ເອົາແລ້ວ ຄືຂຶ້ນມາຊື້ຢູ່ເໜືອຊະ? ເອົາ ຂຶ້ນຢູ່ພີ້ ແຕ່ວ່າຜູ້ໂຊກດີກໍແຖວດົງເຫັນພຸ້ນແຫຼະ. ໂອ້ ອອກພິກັດໃຫ້ຈຳນັ້ນພໍ. ແມ່ນ. ເປັນຜູ້ຍິງຫຼືຜູ້ຊາຍເຮ? ກະປະມານຜູ້ຊາຍ. ໂອ້ ຂ້ອຍໃຄຢູ່ດອກຂ້ອຍ ລົດ ຄັກດີ. ລໍລຸ້ນ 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 ເນາະ. ໂອ້ ງາມເລີຍນີ້. ໂອ້ ເບິ່ງຮູບຫົວຕຳຫຼວດ. ເອົາອີກແລ້ວ. ຫົວຍັງເລີຍ. ໂອ້ ຫົວຍັງ ຄືຕຳຫຼວດແບບໄອ້ພວກສາຍຕວດສາຍຫຍັງເລີຍ. ແມ່ນບໍ່? ໂອ້ ສາຍຕວດຢູ່ໄທ. ແມ່ນເດ້ ແມ່ນບໍ່? ມັນຄືເລີຍນີ້. ໂອ້ ຄື ແມ່ນບໍ່? ຄືເລີຍ ຄືເລີຍ. ແຕ່ວ່າຊັ້ນຊິຊື້ມາໃຊ້ເດ້. ຊື້ມາໃຊ້ແລ້ວ. ເວົ້າດີບໍ່? ຄືອີ່ຫຼີປະຕູນນີ້ ສາຍຕວດ. ຮະ? ຊິບໍ່? ຕຳຫຼວດເພິ່ນໃສ່ໃນນີ້ແຕ່ວ່າ ຊິລະວ່າ ນັ້ນໆ ໂອ້ ຄື ສະບາຍດີເດີເນາະ. ລອງເບິ່ງຊື່. ໂອ້ ນີ້ບໍ່ ລົດຄັນໃໝ່ນະ ບໍ່ແກ້ວ? ແມ່ນ. ໂອ້ ຄັກໆ ໃຜເດ້ຊິເປັນຜູ້ໂຊກດີນີ້ເນາະ. ຈັກວ່າຢູ່ແຖວເໜືອນີ້ ຢູ່ແຖວເໜືອນີ້ບໍ່? ບໍ່ໄດ້. ເອົາແລ້ວ ຄືຂຶ້ນມາຊື້ຢູ່ເໜືອຊະ? ເອົາ ຂຶ້ນຢູ່ພີ້ ແຕ່ວ່າຜູ້ໂຊກດີກໍແຖວດົງເຫັນພຸ້ນແຫຼະ. ໂອ້ ອອກພິກັດໃຫ້ຈຳນັ້ນພໍ. ແມ່ນ. ເປັນຜູ້ຍິງຫຼືຜູ້ຊາຍເຮ? ກະປະມານຜູ້ຊາຍ. ໂອ້ ຂ້ອຍໃຄຢູ່ດອກຂ້ອຍ ລົດ ຄັກດີ. ລໍລຸ້ນ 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 ເນາະ. ໂອ້ ງາມເລີຍນີ້. ໂອ້ ເບິ່ງຮູບຫົວຕຳຫຼວດ. ເອົາອີກແລ້ວ ໂອ້ຍ. ຕຳຫຼວດ ເຮັດໃຫ້ຕຳຫຼວດຈັບໄດ້ເນາະ. ໂອ້ ຄັກໆໆ ດຽວຊິຊື້ມາໃສ່ກ່ອນ. ໂອ້ ຄັກກວ່າຕື່ນເລີຍ. ຖາມວ່າຄວາມປອດໄພມີບໍ່? ຂ້ອຍຫາແທບຊິບໍ່ເຫັນເລີຍ. ບໍ່ມີແລ້ວແຫຼະ. ອັນນີ້ກໍໃບຫູແຫຼະ ຂ້າງນີ້ຫູດີ. ແລ້ວກໍຊິແທກກັນກະແທກຢູ່ທາງເທິງນີ້ແຫຼະ. ອ້ອມເຄິ່ງລາວຍິ່ງດີ ເນາະ. ເອົາ ຊິໄປຫານ້ອງປັອບບໍ່? ໄປໆ ສະໄປ ໂດຍ ລອງລົດໃໝ່ບໍ່? ໄປໆ ໂດຍ ໂດຍ ຂີ່ນຳຜູ້ກອງກັນ ໂດຍ. ໂອ້ ບໍ່ຍາກດອກ ໄປນຳຜູ້ກອງນະ. ອຶບ ອຶບ ໃຊ່ ໂອ້. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຢູ່ເຮືອນນ້ອງເຈດີເພິ່ນເນາະ ພີ່ນ້ອງເອີຍ. ຫຼັງຈາກອອກມາແຕ່ເຮືອນນ້ອງປັອບເພິ່ນເນາະ ພີ່ນ້ອງເອີຍ ກໍແວະມາຫາທາງນ້ອງເຈດີເພິ່ນ ບໍ່ຮູ້ວ່າຢູ່ໃສ. ໂອ້ ໄປນຳບ່າວບຸນບໍ່? ບ່າວບຸນ ຄືວ່າບ່າວບຸນມີແນວມອບໃຫ້ບໍ່? ຢູ່ເຮືອນນ້ອງລ້ຽງພຸ້ນບໍ່ ຫຼືຈັ່ງໃດ ພີ່ນ້ອງເອີຍ? ໂອ້ ຂ້ອຍໂດນອ້ວຍໄປກີ້ນີ້ ໄປເຈີຢູ່ ຂ້ອຍແຮງຢ້ານຢູ່ນີ້. ໂທ້ ພີ່ນ້ອງເອີຍ ເຮັດຫຍັງ? ສະບາຍດີ ສະບາຍດີເດີ. ສະບາຍດີ. ດີແລ້ວແມ່ ດີແລ້ວ ດີແລ້ວ. ມື້ວານນີ້ເອົາອີກ ມື້ວານນີ້ຕຳກັບລົດໃຫຍ່. ອ້າວ ຢູ່ໃສ? ຢູ່ດົງເຫັນບໍ່? ຮະ ບໍ່ໄລ່ບໍ່? ແມ່ນ. ບໍ່ໄດ້ບາດແນວ. ແມ່ນ ຄົນບໍ່ໄດ້ເປັນຫຍັງ ລົດບໍ່ໄດ້ລົ້ມ ກະຕ່າລົດໄດ້ວຽກ. ໂອ້ຍ ລູກເອີຍ. ບໍ່ກ້າເຂົ້າບ້ານຫ້ວຍເຍີງຫັ້ນ ລົ້ມອີກ. ອ້າວ ໄອ້ແບນລົດແຕກ ຊ່ວຍອີ່ຫຼີ. ໂອ້ ຕົກມາປີນີ້ ບໍ່ໄລ່ວ່າເຈັບໄຂ້ແລ້ວ. ໄຂ້ລະ ໄຂ້ລະ. ເວລາໄອຍັງຢາກເຈັບຢູ່ໜ້ອຍໜຶ່ງ. ດີຂຶ້ນແລ້ວ. ເມື່ອໄປສີດຢາຢູ່ຫັ້ນນຳເຂັມໜຶ່ງ ບໍ່ໄຫວ ເຈັບແຮງ ບໍ່ໄຫວ. ທີແລກວ່າຊິບໍ່ສັກແຫຼະ ຢ້ານຄືຫຍັງນີ້ກັບເຂັມຢານີ້ ແຕ່ວ່າມັນເຈັບເດ້ ເຮົາຫາຍໃຈກໍປາບໆເດ້. ໂດຍ ກໍເລີຍອົດເອົາແຫຼະວ່າ ໄປສັກຢາແລ້ວກໍໄຄແດ່. ຝົນຕົກຄູ່ມື້ເນາະ ທາງນີ້ກໍເນາະ. ໂດຍ ຄູ່ມື້ເລີຍ. ເມື່ອກີ້ນີ້ກໍ ວ່າມານັ່ງຢູ່ພີ້ມາ ມັນໝາຫຼາຍໂພດ. ເອົານັ້ນແຫຼະ ມັນແກງເສຍ. ບໍ່ໄດ້ໃສ່ໄມຄັບ ລືມເອົາໄມມາ. ໜຶ້ງແລ້ວເດີ ເຂົ້າ ແລ້ວ ແລ້ວ. ເຮົາກໍແລ້ວໜຶ້ງເຂົ້າ. ຊິແລ້ວໜຶ້ງເຂົ້າ. ໂດຍ. ຈ່ອຍລົງແຮງເນາະ ດຽວນີ້ເນາະ. ໂອ້ ລົດຫຸ່ນບໍ່? ຮະ? ບໍ່. ກິນເຂົ້າບໍ່ໄດ້ບໍ່? ກິນເຂົ້າ ຕອນນັ້ນກິນເຂົ້າບໍ່ແຊບ ດຽວນີ້ແຊບແລ້ວ. ແຊບແລ້ວບໍ່? ໂດຍ. ເພາະວ່າພໍ່ນ້ອງເພິ່ນແລກໆ ອ້ວນຢູ່ ແຕ່ວ່າເດືອງຕອນນັ້ນເນາະ ແຕ່ວ່ານີ້ ອັນນີ້ກະເດືອງຄືເກົ່າ ເດືອງຄືເກົ່າ ພີ່ນ້ອງເອີຍ. ຂຶ້ນເຮືອນນ້ອງປັອບທີ່ນີ້ ສີຕິດເຊື້ອເຕັມເລີຍ ເພິ່ນກຳລັງທາສີເຮືອນນ້ອງປັອບ. ດຽວນີ້ບໍ່? ແມ່ນ. ເປັນຈັ່ງໃດ ມີໃຜແດ່ມາຢ້ຽມມາຢາມຊ່ວງນີ້? ມື້ນີ້ບໍ່? ໂດຍ. ອ້າຍບຸນຄົງ ແລ້ວກໍນ້ອງໄຊ. ໂອ້ ບຸນຄົງ ແລ້ວກໍນ້ອງໄຊ. ໂດຍ. ລຸງໜວດ. ໂດຍ ສະບາຍດີລຸງໜວດ. ຮັລໂຫຼ ສະບາຍດີ. ສັນຍານບໍ່ມີ. ຢູ່ໃສ? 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 ຮະ? ຢູ່ໃສ? ກຳລັງຂັບ ມາຮອດໃສແລ້ວ? ຊິຮອດພະລານ. ປາໂທ້ ຈັກໂມງຊິຮອດພີ້? ລຸງໜວດ. ຈັກໂມງດຽວນີ້? ສະບາຍດີເດີລຸງ. ໂດຍ ໂດຍ ສະບາຍດີ. ຄືມາຄ່ຳ ຄືມາຄ່ຳແທ້? ຮະ? ຄືມາຄ່ຳແທ້? ເຂົ້າໄປບ້ານເທີມບໍ່? ມີສັນຍານ. ໂອເຄ ສະດຸງ. ອອກມາແຕ່ບ້ານ ໂອ້ ອອກມາແຕ່ບ້ານເທີມ. ໂອເຄ ໂອເຄ ຂັບລົດຊະ ເດີນທາງປອດໄພເດີ. ໂອເຄ ໂອເຄ. ໂດຍ ໂດຍ. ໂອເຄ ໂອເຄ. ໂດຍ. ໂດຍ ໂດຍ. ໂທມາ ກຳລັງຮອດພະລານ ເວລາປະມານ 8 ໂມງ 9 ໂມງຮອດ. ຄັນລາວຂັບໄວກໍປະມານ 8 ໂມງນະ 8 ໂມງຮອດ 8 ໂມງ ຫຼື 7 ໂມງ. ຕອນນີ້ຈັກໂມງແຫຼະ? ເບິ່ງກັນ. 6 ໂມງ. 5 ໂມງ ຕອນ 5 ໂມງເຄິ່ງ ປະມານ 7 ໂມງຈ້ະ ເອົາ 7 ໂມງ 7 ໂມງ 8 ໂມງ ຄັນລາວຂັບໄວ ຄັນຂັບບໍ່ໄວກະ 8 ຫຼື 9 ພຸ້ນແຫຼະ. ແຕ່ເຊໂປນຮອດນີ້ກະຊົ່ວໂມງໜຶ່ງລະ ເນາະ 50. ບໍ່ຮອດດອກຊົ່ວໂມງ ລາວແລ່ນລົດບໍ່ຮອດດອກ. ລາວແລ່ນ 30 40. ປະມານ 20 30 ນາທີລາວກໍຮອດແລ້ວ. 20 ບໍ່ວ່າຕິ 20 ແຕ່ເຊໂປນຮອດນີ້ 30 40 ນັ້ນແຫຼະ. ມານີ້ຈັກຊົ່ວໂມງ? ປົກກະຕິ ອັນນັ້ນນ້ອງຂັບຊ້າ 50. ຂັບໄວໄດ້ 30 40. ມື້ວານນີ້ເຂົ້າບ້ານຫ້ວຍຍືງ ມື້ວານນີ້ກໍຝົນຕົກ ອອກມາລົ້ມ. ຍາກບໍ່ທາງບໍ່? ໂອ້ ມັນຖາມວ່າມັນຍາກບໍ່? ມັນບໍ່ຍາກ ແຕ່ມັນມື່ນ ທາງນະ ຄັນມັນງາມຢູ່ທາງນະ ໄປລຳບາກແຕ່ຍາມຝົນ. ຢ້ານບໍ່ຫຼາຍຂັບລົດດຽວນີ້ ມັນກະລື່ນ. ໂອ້ ມັນມື່ນອີ່ຫຼີໃດ ມັນຂະໜາດທາງໄອ້ນັ້ນມັນກໍຍັງເຫຼື້ອມເລີຍອະ. ໂດຍ. ບັດນີ້ຝົນມັນຕົກແລ້ວມັນມື່ນ. ເອົ້າ. ໃນຈັງຫວະທີ່ເຮົາລົງຄ້ອຍໄດ້ເດ້ ຈັງຫວະທີ່ເຮົາລົງຄ້ອຍ. ບໍ່ ຄັນມັນລື່ນນະ ເຮົາໄປໄວມັນຊິບໍ່ລື່ນ. ວ່າເຈົ້າຢ່າເວົ້າໄດ໋. ແທ້ ໂອ້ ຄັນໄປບ່ອນໃດ ບໍ່ ມັນບໍ່ໄດ້ເປັນຂຸມຫຍັງໃດ ເວົ້າແບບນັ້ນ. ມັນກໍມີຂຸມນຳແຫຼ້ວ ເປັນຄອງນ້ຳຢູ່ ເຈົ້າຊິໄປໄວແນວໃດ? ມັນມື່ນອີ່ຫຼີໃດ. ໂດຍ. ແຕ່ວ່າເຫັນໄອ້ຄົນເຂົາແລ່ນນະ ເຂົາແລ່ນປູດປູດໄປ ມັນຄ່ອຍ ມັນບໍ່ຊິນທາງແດ່ຫັ້ນນະ ເຮົາມັນບໍ່ຊິນກັບທາງແດ່. ຕອນນັ້ນໄປກັບກົງມີ ບ້ານຕານາງ. ບ້ານຕານາງ. ໂດຍ ແບບວ່າລົງເຫວເຫັນ ໂດຍ. ບິດບ້ານພະລອງແລ້ວເປັນລົງເຫວນັ້ນ ຍັງບໍ່ຮອດບ້ານພະລອງ ລົງເຫວນັ້ນ ລົງເຫວ. ເຮົາໄປຝົນຕົກແບບນີ້ແລ້ວ ເຮົາໄປຊື້ລົດແລ້ວກໍລ້ຽວຄືນ ແຕ່ບໍ່ໄດ້ລົງ. ເຫັນຂ້ອຍລົງໃນສະຕໍຣີຂ້ອຍ ທຸ່ມ. ອ້າວ ໂອ້ ເວລາຂັບລົດກະຖ່າຍໄດ້ບໍ່? ບ່າວແກ້ວເດ້ເປັນຄົນຖ່າຍ ລາວຖ່າຍຄລິບ ຖ່າຍຝົນຕົກນີ້ແຫຼະ. ຄິດວ່າບ່າວໄລເບື້ອງໜຶ່ງຈັບໂທລະສັບ ເບື້ອງໜຶ່ງຂັບລົດ. ໂດຍ ມື້ວານນີ້ເຈີສອງເລັ່ງເລີຍມື້ວານ ທັງບຽດກັບລົດ ທັງລົດລົ້ມອີກ. ກໍຍັງດີ ແຕ່ວ່າບໍ່ເປັນຫຍັງພີ່ນ້ອງເອີຍ ໂດຍ ລົດບໍ່ໄດ້ລົ້ມ ບໍ່ໄດ້ຫຍັງ ອັນຕອນອັນນັ້ນນະ ກະທາງບ່າວໄລກໍຖາມວ່າຜິດບໍ່ ບ່າວໄລກໍຜິດພີ່ນ້ອງເອີຍ ເພາະວ່າບ່າວໄລບໍ່ໄດ້ເປີດໄຟລ້ຽວ. ໂດຍ ຜິດຢູ່ພີ່ນ້ອງເອີຍ ຍອມຮັບວ່າຜິດຢູ່ ກະບໍ່ໄດ້ແລ່ນໄວດອກ. ລົດລາວບໍ່ໄດ້ເປັນຫຍັງເນາະ. ລົດໃຜ? ລົດ ລົດລາວບໍ່ເປັນຫຍັງດອກ ລົດຂ້ອຍນະເປັນ. ຂ້ອຍກຳລັງຊິປືດອອກໄປ ຂ້ອຍເຂົ້າໄປຮອດເສັ້ນຂາວແລ້ວ ເສັ້ນຂາວ ລາວກໍລັດໄປ ລາວກໍລ້ຽວໄປນຳຂ້ອຍອີກບາດນີ້. ກໍເລີຍ ຄັນວ່າລາວແງບມາທາງນີ້ເລີຍກໍບິດຫັ້ນນະ ແຕ່ວ່າລາວກໍຂະມັງຫັ້ນແຫຼະ ລາວກໍ ເອົາ ແບບວ່າຕາລາຍເດ້ ຢ້ານແບບວ່າ ແມ່ນ ລາວກໍແລ່ນມາໄວເຕີບ ແລ້ວມັນກໍຂະມັງເຕີບຫັ້ນແຫຼະ ຍັງດີແຕ່ສຸຍກັນຕາມັນຊື່ໆ ປັກເຂົ້າ. ຮຽບຮ້ອຍ ຕາລົດບໍ່ໄຫຼ. ກະບໍ່ເປັນຫຍັງຫຼາຍ ທີ່ແຕກນະ ມາແຕກຢູ່ທາງເຂົ້າບ້ານຫ້ວຍຍືງນີ້. ເອົ້າ ລົ້ມເດ້ ມີແຕ່ແນວເຈັບແນວປວດເວີຍວ່າ. ແຕ່ໄຄກໍບໍ່ໄດ້ເປັນຫຍັງ. ແມ່ນ ກະ ຍັງປອດໄພ ກະປອດໄພ ເຂົາບໍ່ໄດ້ມີບາດແຜຫຍັງກະໂອເຄຫັ້ນນະ. ໂດຍ ແຕ່ວ່າລົດກະໝຸ່ນຫັ້ນແຫຼະ ໝຸ່ນຫຼາຍເຕີບຢູ່. ສ້ອມແຊມຄືນລົດ. ສ້ອມແຊມກະບໍ່ມີເງິນສ້ອມ ມາຢືມໄດ້ໄໝ? 1,000. 1,000 ບາດບໍ່? 1,000 ບາດນີ້ພໍຢູ່. 1,000 ກີບ. ຊື້ແບຣນລົດມາໃສ່ນີ້. 1,000 ກີບ. ແຕ່ຕ້ອງຖ້າໃຫ້ເຂົາຊື້ປີກ້ວຍກ່ອນ. ໄປຕັດມາຂາຍແລ້ວບໍ່? ມາເຂົາບໍ່ໄດ້ຊື້ຊ່ວງນີ້. ເຂົາບໍ່ໄດ້ຊື້ບໍ່? ໂດຍ. ເພິ່ນຊື້ຊ່ວງໃດ? ຊ່ວງທີ່ບໍ່ໄດ້ຝົນຕົກ. ເຮືອນນ້ອງດຽງເພິ່ນເທພື້ນເທຫຍັງແລ້ວຮຽບຮ້ອຍແລ້ວເນາະ. ໂດຍ ແລ້ວແລ້ວ. ບ່າວໄລກໍບໍ່ໄດ້ມາເລີຍພີ່ນ້ອງເອີຍ. ໄວເຂົາເຮັດເຮືອນນ້ອງປັອບເນາະ. ແມ່ນ ໄວຢູ່ ໂອເຄຢູ່. 2 ອາທິດ. ບ່າວໄລລົງເມືອວັນທີ 25 ກັບຂຶ້ນມາຊິແລ້ວເລີຍ. 2 ອາທິດເນາະ. ຮອດບໍ່ 2 ອາທິດ? ຍັງບໍ່ຮອດ. ບໍ່ຮອດບໍ່? 2 ອາທິດບໍ່? 2 ອາທິດເນາະ. ຕັ້ງ ຍັງບໍ່ຮອດ 2 ອາທິດໃດ. ບໍ່ຮອດບໍ່? ຕັ້ງວັນທີ ຕັ້ງມື້ວັນສຸກ. ວັນສຸກອີ່ຫຍັງ ວັນທີ ຕັ້ງມື້ວັນສຸກ. ລ້ຽງວັນທີ 20 ເນາະ. ວັນທີ 20. ວັນທີ 20. ແມ່ນ. ລາວກໍຕັ້ງເຮືອນລາວມື້ວັນສຸກ. ແມ່ນ ມື້ວັນຈັນຂຶ້ນເຮືອນນ້ອງດຽງ. ມື້ວັນຈັນ ແຕ່ມື້ວັນຈັນນະມັນຫຼາຍ ເຂົານັບວັນທີ. ກໍນັ້ນແຫຼະ ວັນຈັນ ວັນຈັນ ວັນທີ 20. ວັນທີ 20. 21 ວັນຄານ 22 ວັນພຸດ 23 ວັນພະຫັດ 24 ວັນສຸກ. ມື້ນີ້ວັນທີ ມື້ນີ້ 31 ມື້ນີ້ 31 ຍັງບໍ່ຮອດ 2 ອາທິດຢູ່. ໂອ້ ໄວ ໄວ ອີກປະມານ 4-5 ມື້ ຫຼືວ່າອີກອາທິດໜຶ່ງຊະ ເອົາ ໜ້າຈະສຳເລັດ. ໂດຍ. ໜ້າຈະແລ້ວສຳເລັດພີ່ນ້ອງເອີຍ ເຮືອນນ້ອງປັອບເພິ່ນຖືວ່າໄວເນາະ. ເຂົາເທພື້ນຄືກັນບໍ່? ຈັ່ງວ່າກໍຍັງບໍ່ຮູ້ຄືກັນນີ້ກະ ທາງບ່າວໄລບໍ່ໄດ້ມີງົບມີຫຍັງນຳ ກໍເລີຍຍັງບໍ່ໄດ້ຖາມທາງນ້ອງເພິ່ນເນາະ. ໂດຍ. ວ່າເທຫຼືບໍ່ເທເນາະ. ກໍໄວຢູ່ ພໍດີວ່າລົງແບດ ບ່າວໄລກໍລົງແບດກະທັນຫັນເລີຍມື້ນະ ພໍດີວ່າມີທາງແມ່ເພິ່ນຝາກເງິນມາໃຫ້ຊື້ນ້ຳໄປຖວາຍອີ່ຫຍັງຢູ່ວັດ ຢູ່ສະຫວັນ ເປັນງານມອບອີ່ຫຍັງ ຜ້າໄຕປິດົກ ເປັນພາສາລາວພີ່ນ້ອງເອີຍ. ຄັ້ງແລກຂອງປະເທດລາວກໍວ່າໄດ້ ຫຼືວ່າໃນແຂວງສະຫວັນເຮົາເນາະພີ່ນ້ອງເອີຍ. ເປັນງານແລກເລີຍ ງານໃຫຍ່ເລີຍແຫຼະພີ່ນ້ອງເອີຍ. ທີ່ວ່າ ພາສາບາລີ ແລະເພິ່ນເອົາມາແປເປັນພາສາລາວຫັ້ນນະ. ຄືຊິບໍ່ເຂົ້າໃຈດອກເຈົ້າເນາະ. ມີແຕ່ເບິ່ງແຫຼະ ບໍ່ເຄີຍແຫຼະອັນນີ້. ໄດ້ເບິ່ງຢູ່ບໍ່? ບ່າວໄລເອົາລົງເບິ່ງ. ເບິ່ງຢູ່ບໍ່? ໂດຍ. ແຕ່ວ່າຕອນແຫ່ອີ່ຫຍັງນະ ບ່າວໄລບໍ່ໄດ້ເອົາລົງຊ້ຳພີ່ນ້ອງເອີຍ ມັນຕິດແດງ. ອອກພັນສາວ່າຊິໄປຄືກັນ ແຕ່ວ່າບໍ່ມີໝູ່ ວ່າຊິໄປກັບນ້ອງນິງ ເລື່ອງດຽວກັນ. ເຂົ້າພັນສາກະໃສ່ບາດຢູ່ໃນວັດຫັ້ນແຫຼະພີ່ນ້ອງເອີຍ ກະເອົາຂະໜົມມາແຈກ ແລ້ວກະນ້ຳຖວາຍ ຊື້ທຽນໄປຖວາຍເພິ່ນນຳເນາະ ຖວາຍໃນວັດໃນຫຍັງຫັ້ນແຫຼະ ທຳບຸນມາບັດໄດ້ບາບຊ້ຳພີ່ນ້ອງເອີຍ ກະຖືວ່າວິດເຄາະວິດເຂັນຫັ້ນແຫຼະເນາະພີ່ນ້ອງ ຖືວ່າວິດເຄາະວິດເຂັນເຮົາເນາະ ທີ່ເຮົາບໍ່ເຈັບບໍ່ຫຍັງກະຖືວ່າມີບຸນເນາະ. ໂດຍ ຖືວ່າມີບຸນນະພີ່ນ້ອງເອີຍ ບິດເຄາະບິດເຂັນພີ່ນ້ອງເອີຍ ທາງບ່າວໄລກໍ ໂອ້ ເອົາ ບ່າວໄລທຳຄວາມດີຫຼາຍເດ້. ໂດຍ. ກໍເລີຍລົດຮັບແທນ. ໂດຍ. ບ່າວໄລບໍ່ໄດ້ເປັນຫຍັງ. ລົດກໍຖືວ່າລົດກໍບໍ່ໄດ້ເປັນຫຍັງໃດ ກໍບໍ່ເປັນຫຍັງຫຼາຍໃດ ຖືວ່າໂອເຄຢູ່. ປົກກະຕິ ໂອ້ ຂ້ອຍຄິດໄປເລີຍຕອນອັນ ປັບ ເຂົ້າຫາ ໂອ້ ຂ້ອຍວ່າ ຮຽບຮ້ອຍ. ແຕ່ຂ້ອຍກໍບໍ່ໄດ້ລົ້ມໃດ ຂ້ອຍບໍ່ໄດ້ລົ້ມໃດ. ໂດຍ. ແບບມັນຕຳປັກເຂົ້າໄປ ຂ້ອຍກໍຈຶດໄປພຸ້ນເລີຍ. ຍັງດີແຕ່ວ່າເອົາທັນຫັ້ນນະ ກໍບໍ່ໄດ້ເປັນຫຍັງ ຕຳແຕ່ອັນ ຕຳກະຕ່າມັນຊື່ໆ. ກະຖ້າມີທາງຜູ້ໃຫຍ່ເພິ່ນເນາະ ຢາກຊື້ຜ້າອີ່ຫຍັງ ໄອ້ໜັງສື ຫຼືວ່າຜ້າໄຕປິດົກເນາະ ຊຸດໜຶ່ງມັນຊິມີຢູ່ 40 ເຫຼັ້ມພີ່ນ້ອງເອີຍ ມີ 40 ເຫຼັ້ມ. ຖ້າວ່າຜູ້ໃຫຍ່ທ່ານໃດຢາກຊື້ໄປຖວາຍວັດນັ້ນວັດນີ້ກະສາມາດຕິດຕໍ່ມາໄດ້ເນາະພີ່ນ້ອງເອີຍ ຊື້ໄປຖວາຍວັດເນາະ ແຕ່ລະວັດແຕ່ລະໝ່ອງເນາະ ຖືວ່າເປັນສະບັບແລກເນາະ ທີ່ເພິ່ນໄດ້ເຮັດອອກມາໃນແຂວງສະຫວັນນະເຂດກໍວ່າໄດ້ເນາະພີ່ນ້ອງເອີຍ. ຍ່າງຮອບນີ້ ປາ ເພາະມີຢູ່ຊ່ຳເຮົາຍ່າງໄປບ້ານດົງນະ ແລ້ວກໍຍ່າງກ້ຽວໄປ ຍ່າງກ້ຽວກັບມາ ປະມານ 4-5 ຫຼັກ ຄັນບໍ່ກວ່າ. ໄປໃສ? ຍ່າງໄອ້ວຽນຫັ້ນແຫຼະ ມື້ນັ້ນນະ ຍ່າງອ້ອມ ຍ່າງເລາະວັດນະ. ບໍ່ໄດ້ວັດໃດ ຍ່າງອ້ອມໄອ້ວົງວຽນໃນສະຫວັນຫັ້ນແຫຼະ ໄກດີເດ້. ອ້າວ ເລາະແບບໃດ ເລາະວຽນໃນສະຫວັນ? ເອົາ ກະຍ່າງອ້ອມໄອ້ໄກເດ້ ຈັກຂ້ອຍຊິວ່າຈັ່ງໃດ. ແບບວ່າມັນເປັນບ້ານແບບນີ້ ແຕ່ກໍເລາະບ້ານນັ້ນບໍ່? ມັນເປັນໃນເມືອງເດ້ ມັນເປັນໃນເມືອງ. ກໍໃນເມືອງ ແມ່ນ ແບບວ່າຄືແບບວ່າເລາະໃນເມືອງສະຫວັນຫັ້ນເລີຍ. ແມ່ນ. ເອົາ ມັນກວ້າງເດ້. ກໍກວ້າງຫັ້ນແຫຼະ ກໍຍັງວ່າ ເລາະໄດ້ບໍ່? ຍ່າງຕັ້ງແຕ່ບ່າຍ 3 ໂມງຈົນ 6 ໂມງແລງອະ ຈັ່ງ ຂະໜາດເມືອງເຊໂປນນີ້ກໍຍັງເລາະບໍ່ໄດ້. ກະເພິ່ນກະແຫ່ຫັ້ນແຫຼະເນາະ ເພິ່ນແຫ່ອັນ ແຄມທາງ. ແມ່ນ ຫຼືວ່າເລາະປ່າ ແຫ່ຕາມທາງຫັ້ນແຫຼະໄປ. ທາງບ່າວໄລຖ່າຍວ່າຊິຖ່າຍບັນຍາກາດໃຫ້ລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກະຖ່າຍແລ້ວພີ່ນ້ອງເອີຍ ແຕ່ວ່າມັນຜູ້ໃດລົງກໍຕິດແດງ ຕິດແດງ ແລ້ວກະຊ່ວງນີ້ຊ່ອງກໍມັນບໍ່ຢາກອັນນັ້ນປານໃດພີ່ນ້ອງເອີຍ ຄືຂອງບ່າວຕຽງກະປິວແຫຼະພີ່ນ້ອງເອີຍ. ອ້າວ ໄປອີກແລ້ວ ຊ່ອງໃຫຍ່ເລີຍບັດນີ້ ເຫຼືອແຕ່ຊ່ອງນ້ອຍ ຊ່ອງບ່າວຕຽງກັບບັດນີ້. ເອີ ເຫັນແລ້ວໄຫ້ເນາະ. ໂດຍ. ເບິ່ງ ກະສະແດງຄວາມເສຍໃຈນຳທາງບ່າວຕຽງເພິ່ນພີ່ນ້ອງເອີຍ. ຍາກພີ່ນ້ອງເອີຍ ເຮັດຄລິບຄູ່ມື້ນີ້ກໍ ໂອ້ ເດັກນ້ອຍນີ້ກໍບໍ່ໄດ້ ເດັກນ້ອຍຖອດສົ້ງຖອດເສື້ອ ເດັກນ້ອຍຫາບນັ້ນຫາບນີ້ນີ້ກໍກ່ຽວກັບເດັກນ້ອຍນະ ຍາກຍາກພີ່ນ້ອງເອີຍ ກັບສັດກັບຫຍັງ. ໂດຍ. ມັນທາລຸນເພິ່ນວ່າເນາະ ມັນບໍ່ໄດ້ ຍາກຢູ່. ກໍເລີຍບໍ່ກ້າລົງ ທາງບ່າວໄລກໍລົບຖິ້ມເລີຍ. ແຕ່ລະມື້ຕ້ອງໄລ່ເບິ່ງຄລິບຕົວເອງແຕ່ລະມື້ພີ່ນ້ອງເອີຍ ໄລ່ເບິ່ງ ຄັນມັນແດງນີ້ແມ່ນລົບຖິ້ມເລີຍພີ່ນ້ອງເອີຍ ມັນແດງມັນເຫຼືອງນີ້ແມ່ນບໍ່ເອົາໄວ້ເລີຍລະ ຖິ້ມເລີຍ. ໂດຍ. ຢ້ານເດ້ ເພາະວ່າເຮົາເຫັນແລ້ວມັນ ບໍ່ໄລ່ບັດມີຊ່ອງດຽວຊ້ຳ ພີ່ນ້ອງເອີຍ ໂອ້ຍວ່າ ຂະໜາດເພິ່ນມີເທົ່າໃດຊ່ອງກໍຍັງບໍ່ຢູ່ ພີ່ນ້ອງເອີຍ. ຄືວ່າແຫຼະ AI ມັນຈັບໃບໜ້າເຮົາໄດ້ ຫຼືວ່າຈັບສຽງເຮົາໄດ້ຫັ້ນແຫຼະ ພີ່ນ້ອງ. ເພາະວ່າຄູ່ມື້ນີ້ມັນ AI ຕວດສອບເດ້ ພີ່ນ້ອງ AI ຕວດສອບ ແລ້ວມັນກະຍາກແດ່ເນາະ. ໄດ້ຫຍັງກິນເຂົ້າແລງ? ຮະ? ກະດູກໝູ. ໂດຍ. ໄດ້ກະດູກໝູເນາະ ກິນເຂົ້າແລງ ພີ່ນ້ອງເອີຍ. ທາງນີ້ກໍຕົກຕະຫຼອດເນາະ ຝົນກະ. ໂດຍ. ຢູ່ບ້ານກໍ ໂອ້ ພີ່ນ້ອງເອີຍ ມື້ໄອ້ ມື້ນີ້ແຫຼະມັນຕົກໜ້ອຍດຽວ ເນາະ ມື້ນັ້ນນ້ຳຖ້ວມຕາລ່າງເຮືອນເລີຍມື້ນັ້ນ. ອັນເປັນນ້ຳເຊບໍ່? ບໍ່ ບໍ່ໄດ້ເປັນນ້ຳເຊເດ້ ຢູ່ບ້ານຂ້ອຍບໍ່ໄດ້ມີເຊ ບໍ່ໄດ້ມີຫຍັງເດ້ ມີແຕ່ຫ້ວຍຊື່ໆ. ຫ້ວຍກໍຕົກແລ້ງມາ ມັນບໍ່ໄດ້ໄຫຼຄືໃນນີ້ໃດ ມັນແຫ້ງເລີຍ. ມັນຍື່ງວ່າ. ແມ່ນ ເວລາຕົກມາຫຼາຍແລ້ວມັນຍື່ງຂຶ້ນຊື່ໆ ຄາວດຽວມັນກໍບົກ ໄປຫາເກັບຈິລໍແລ້ວ. ຢູ່ພີ້ກໍມີບໍ່ຈິລໍ? ມີ. ແຕ່ພູນຢູ່ນ້ຳເຊມັນໄກ. ເຄີຍໄປຂຸດຢູ່ບໍ່? ເຄີຍ. ຂຸດມາຂາຍຫຼືຂຸດກິນ? ຂຸດກິນ. ເພາະວ່າຍາມນີ້ນັ້ນຂຸດບໍ່ໄດ້ ເພາະວ່າມັນຫົກ ເຫັນ ມັນຫົກ ຍາມນ້ຳຖ້ວມແລ້ວ ນ້ຳຖ້ວມ. ໂອ້ ຢູ່ທາງບ້ານນີ້ເພິ່ນຂຸດຂາຍເດ້. ໂດຍ ມັນມີຫຼາຍເດ້ ແຕ່ທາງນີ້ມັນມີໜ້ອຍດຽວ ເນາະ. ໂອ້ ລູກສາວຂ້ອຍໄປຂຸດນີ້ໄດ້ເທື່ອລະ 100 200 ພຸ້ນແຫຼະ. ຂຸດຕາມເດີ່ນນາແຫຼະ ໄປ ໂດຍ ອອກໄປເຝົ້າງົວເຝົ້າຫຍັງ ແລ້ວກະຂຸດໄປຕາມເດັກນ້ອຍແຫຼະ ຕາມພາສາເດັກນ້ອຍຫັ້ນແຫຼະ. ແຕ່ວ່າກໍໄດ້ ເດັກນ້ອຍດຸເດ້. ຂຸດຈິລົງຈິລໍ. ເອົາ ໂອເຄ ຖ້າມີແຕ່ວ່າກັບກ່ອນເດີບັດນີ້ເດີ. ໂດຍ. ມື້ໜ້າມາເດັ່ນນຳໃໝ່ເນາະ ແວະມາ ທາງມານຳບ່າວບຸນ ພີ່ນ້ອງເອີຍ. ມື້ນີ້ຈອດລົດໄວ້ຢູ່ເຮືອນ ຝົນມັນຕົກເນາະ ກໍເລີຍມານຳບ່າວບຸນ. ບ່າວບຸນເພິ່ນມາມອບອີ່ຫຍັງໃຫ້ນ້ອງໃຈດີນີ້ແຫຼະ ພີ່ນ້ອງເອີຍ. ມື້ນີ້ບໍ່? ມີແນວມາມອບໃຫ້ນ້ອງໃຈດີເພິ່ນບໍ່? ມີແນວມາເຊີໄພຣສ໌ບໍ່ຈັກ. ຫຍັງກໍ ຈັ່ງວ່ານີ້ແຫຼະ. ຖ້າເບິ່ງໃນຊ່ອງບ່າວບຸນເດີ. ໂດຍ. ຫຼືວ່າຍັງບໍ່ທັນມອບບໍ່ ຫຼືຈັ່ງໃດນີ້ແຫຼະ ພີ່ນ້ອງເອີຍ. ຄືເຫັນຍ່າງຂຶ້ນພຸ້ນກິນນີ້ ຢ້ານລໍ ອັນນັ້ນກໍລ້ຽງ ຖ່າຍນ້ອງລ້ຽງຢູ່ບໍ່? ໂດຍ. ໄປຊະ ຢູ່ດີມີແຮງເດີ. ໂດຍ ສະບາຍດີເດີເນາະ. ໄປ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາແລ້ວ ພີ່ນ້ອງ ສະບາຍດີເດີ.